ອົງການພຸດທະສາສະໜາສຳພັນລາວໄດ້ສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ໂດຍທີ່ປະຊຸມໄດ້ເປັນເອກະສານຮັບຮອງເອົາພະອາຈານໃຫຍ່ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນລາວສະໄໝທີ 9. ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ດຳເນີນເປັນເວລາ 1 ວັນ ໃນວັນທີ 23 ທັນວານີ້ ທີ່ຫໍປະຊຸມແຫ່ງຊາດ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາການນຳພັກລັດ, ອົງການຈັດຕັ້ງທີ່ຢູ່ອ້ອມຂ້າງຜູ້ແທນພະສົງ, ແນວລາວສ້າງຊາດແຂວງ, ນະຄອນຫຼວງ, ເມືອງ, ທ່ານຜູ້ຊົງຄຸນວຸດທິ ແລະ ແຂກຖືກເຊີນ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ໄດ້ຮັບຮອງເອົາຢ່າງເປັນເອກະພາບຕໍ່ບົດລາຍງານຜົນສຳເລັດການເຄື່ອນໄຫວວຽກງານຕະຫຼອດໄລຍະ 5 ປີ. ກອງປະຊຸມໄດ້ສະແດງຄວາມເຫັນດີເປັນເອກະພາບຕໍ່ການສະຫຼຸບຕີລາຄາຜົນການຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8, ບັນດາຜົນງານອັນພົ້ນເດັ່ນທີ່ຍາດມາໄດ້ໃນຕະຫຼອດໄລຍະ 5 ປີຜ່ານມາ, ໄດ້ປະກອບຄຳເຫັນຢ່າງກົງໄປກົງມາ ແລະ ໄດ້ໄຈ້ແຍກຢ່າງເລິກເຊິ່ງບັນດາສາເຫດທີ່ພາໃຫ້ມີຂໍ້ຄົງຄ້າງ. ຈາກນັ້ນໄດ້ຮັບຮອງເອົາຂໍ້ສະຫຼຸບຈຳນວນໜຶ່ງທີ່ເປັນບົດຮຽນທີ່ມີຄວາມໝາຍສຳຄັນ ສຳລັບການສືບຕໍ່ຈັດຕັ້ງປະຕິບັດວຽກງານຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວໃນຕໍ່ໜ້າ. ກອງປະຊຸມໃຫຍ່ໄດ້ຮັບຮອງເອົາທິດທາງແຜນການວຽກຈຸດສຸມ ແລະ ແຜນພັດທະນາອົງການພຸດທະສາສະໜາສຳພັນລາວ 5 ປີຕໍ່ໜ້າ, ເຊິ່ງຈະປະກອບມີ 11 ວຽກຈຸດສຸມ, ເຈັດແຜນງານ, 24 ໂຄງການ, 58 ກິດຈະກຳພິເສດ, ແມ່ນໄດ້ຄົ້ນຄວ້າ ແລະ ເປັນເອກະພາບສູງ ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະໄໝທີ 9 ຈຳນວນ 99 ອົງ ແລະ ຜ່ານກອງປະຊຸມຄັ້ງປະຖົມມະເລີກ ໄດ້ຮັບຮອງເອົາຄະນະບໍລິຫານງານປະຈຳການຈຳນວນ 26 ອົງ, ຮັບຮອງເອົາປະທານ ແລະ ຮອງປະທານຈຳນວນເກົ້າອົງ, ໂດຍໄດ້ຮັບຮອງເອົາພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະໄໝທີ 9, ຮັບຮອງເອົາພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ, ພະອາຈານໃຫຍ່ບຸນສວນ ພັນທະວົງ, ພະອາຈານໃຫຍ່ອະທິປະໄຕ ໄມຕີຈິດ, ພະອາຈານໃຫຍ່ວັນຄຳ ວົງສາສຸລິນ, ພະອາຈານໃຫຍ່ພວງປະເສີດ ພູມະວົງ, ພະອາຈານໃຫຍ່ສີທົນ ໄຊຍະວົງສອນ, ພະອາຈານໃຫຍ່ບຸນທະວີ ປະສິດທິສັກ ແລະ ພະອາຈານດຳລົງ ພິມມະຈັກ ເປັນຮອງປະທານ. ໃນໂອກາດນີ້ ທ່ານ ສອນໄຊ ສີພັນດອນ ໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງທ່ານໄດ້ສະແດງຄວາມຊົມເຊີຍ ແລະ ເປັນເອກະພາບສູງຕໍ່ບົດລາຍງານການເຄື່ອນໄຫວວຽກງານຂອງອົງການພຸດທະສາສະໜາສຳພັນລາວ ໃນໄລຍະ 5 ປີຜ່ານມາ, ພ້ອມທັງຍ້ອງຍໍຜົນສຳເລັດອັນພົ້ນເດັ່ນທີ່ພະເຖລະນຸເຖລະ ແລະ ກຳມະການສູນກາງອົງການພຸດທະສາສະໜາສຳພັນລາວທຸກອົງທີ່ຍາດມາໄດ້ຢ່າງສຸດອົກສຸດໃຈ. ຜົນສຳເລັດທີ່ເປັນໜ້າຈົດຈຳລວມມີ ການນຳພາປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດຄັ້ງທີ 8 ຢ່າງຈົບງາມ, ພ້ອມທັງກຳນົດວິໄສທັດຮອດປີ 2040, ຍຸດທະສາດຮອດປີ 2030 ແລະ ແຜນວຽກຈຸດສຸມ 5 ປີ, ນຳພາປັບປຸງທຳມະນູນປົກຄອງສົງລາວໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສັງຄົມລາວໄລຍະໃໝ່, ໄດ້ສືບຕໍ່ຮຽບຮຽງ ແລະ ຈັດພິມປຶ້ມພະໄຕປິດົກ ເປັນພາສາລາວ ແລະ ພາສາບາລີຈຳນວນ 5000 ຊຸດ, ເຊິ່ງຖືເປັນຄັ້ງປະຫວັດສາດທາງພຸດທະສາສະໜາຂອງລາວ. ທ່ານນາຍົກລັດຖະມົນຕີຍັງໄດ້ຊີ້ໃຫ້ເຫັນເຖິງຈຸດຄົງຄ້າງທີ່ຄະນະນຳອົງການພຸດທະສາສະໜາສຳພັນລາວຊຸດໃໝ່ ຕ້ອງໄດ້ພ້ອມກັນຕັດສິນໃຈແກ້ໄຂຢ່າງຈິງຈັງ ສຳລັບການເຄື່ອນໄຫວໃນຕໍ່ໜ້າ ແລະ ໄດ້ຮຽກຮ້ອງໃຫ້ພະເຖລະນຸເຖລະ ແລະ ກຳມະການສູນກາງອົງການພຸດທະສາສະໜາສຳພັນລາວ ຕ້ອງຢືນຢູ່ບົນຈຸດຢືນປະຕິບັດ ແລະ ຍຶດໝັ້ນໃນອຸດົມການຂອງພັກ, ພ້ອມທັງໄດ້ສະເໜີເຈັດທິດທາງສຳຄັນ ເພື່ອນຳພາການເຄື່ອນໄຫວໃນຕໍ່ໜ້າ. ເປັນພື້ນຖານອັນສຳຄັນໃນການເຄື່ອນໄຫວຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃຫ້ປາກົດຜົນເປັນຈິງ ແລະ ນຳເອົາຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນຄັ້ງນີ້ ໄປຜັນຂະຫຍາຍ ເພື່ອນຳພາພະສົງສາມະເນນ ພໍ່ຂາວ ແມ່ຂາວ ເຄື່ອນໄຫວດັ່ງນີ້. ໜຶ່ງ, ຕ້ອງສ້າງການຫັນປ່ຽນໃໝ່ຢ່າງແຂງແຮງເລິກເຊິ່ງຮອບດ້ານ ທາງດ້ານແນວຄິດຈິນຕະນາການຂອງພະສົງສາມະເນນ ພໍ່ຂາວ ແມ່ຂາວ ພຸດທະສາສະນິກະຊົນ ໂດຍການສ້າງແນວຄິດເຊື່ອມຊຶມມູນເຊື້ອຂອງພັກ ຂອງຊາດ ແລະ ຄວາມເປັນມາຂອງພຸດທະສາສະໜາ ໂດຍໃຫ້ດຶງດູດຄວາມສັດທາຂອງປະຊາຊົນຕໍ່ພຸດທະສາສະໜາ, ຄວາມເຊື່ອໝັ້ນຕໍ່ການນຳພາຂອງພາກລັດ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມີສະຕິເຄົາລົບພະທຳວິໄນ, ທຳມະນູນປົກຄອງສົງລາວ ແລະ ກົດໝາຍລະບຽບການຂອງລັດ. ເພີ່ມຄວາມກະຕືລືລົ້ນໃນການພັດທະນາອົງການພຸດ ແລະ ພັດທະນາບຸກຄະລາກອນສົງ ເພື່ອຍົກລະດັບຄວາມຮູ້ຄວາມສາມາດ. ພ້ອມກັນນັ້ນ ກໍຕ້ອງສືບຕໍ່ເທດສະໜາສັ່ງສອນອອກຕົນຍາດໂຍມດ້ວຍຮູບການຕ່າງໆ, ເທດສະໜາຜ່ານສື່ຕ່າງໆໃຫ້ເລິກເຊິ່ງ, ກວ້າງຂວາງ, ທົ່ວເຖິງ, ປຸກລະດົມຂົນຂວາຍພຸດທະສາສະນິກະຊົນໃຫ້ເຂົ້າການຈັດຕັ້ງປະຕິບັດມະຕິຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເປັນຕົ້ນແມ່ນເຂົ້າຮ່ວມຂະບວນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຮັດໃຫ້ຊີວິດການເປັນຢູ່ທາງດ້ານວັດຖຸ, ຈິດໃຈ ໄດ້ຮັບການຍົກສູງຂຶ້ນ, ເຂັ້ມແຂງຂຶ້ນເລື້ອຍໆ, ເພື່ອໃຫ້ປະຊາຊົນຮັບຮູ້ ເຂົ້າໃຈບາບບຸນຄຸນໂທດ, ຮູ້ເສີມສ້າງຄຸນນະທຳ, ຮູ້ປັບປຸງຮູບການ ແລະ ວິທີການເທດສະໜາສັ່ງສອນຄຳເວົ້າໃຫ້ເຂົ້າໃຈງ່າຍ ແລະ ສາມາດປະພຶດ ແລະ ປະຕິບັດໃຫ້ເກີດຜົນປະໂຫຍດໃນຊີວິດປະຈຳວັນຢ່າງເປັນຮູບປະທຳ. ການເຮັດບຸນ ແລະ ພິທີທາງສາສະໜາ ຖືວ່າຫຼາຍ ແລະ ກວ້າງຂວາງ. ເຮັດແນວໃດເພື່ອປະຢັດເວລາລົງ, ຮັກສາໄດ້ເນື້ອໃນ, ຄວນມີການດັດປັບໃຫ້ເຂົ້າກັບສະພາບການໃນແຕ່ລະໄລຍະ. ອັນໃດໃຫ້ເປັນລັກສະນະມວນຊົນ, ອັນໃດແມ່ນໃນເວທີທາງການ, ອັນໃດຄວນເຊີນສູນກາງ, ອັນໃດແມ່ນຄວນມອບໃຫ້ທ້ອງຖິ່ນເຂົ້າຮ່ວມໃນພິທີກຳສາສະໜາຕ່າງໆ, ຄວນກຳນົດໃຫ້ມັນແຈ້ງ. ທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງໃຫ້ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວຊຸດໃໝ່ ຮີບຮ້ອນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ເປັນແຜນງານ, ໂຄງການ ແລະ ຫັນເປັນນິຕິກຳລະອຽດ, ພ້ອມທັງແບ່ງວຽກ, ແບ່ງຄວາມຮັບຜິດຊອບໃຫ້ຈະແຈ້ງ ແລະ ປັບປຸງທຳມະນູນສົງລາວໃຫ້ເໝາະສົມກັບສະພາບການໃໝ່, ຮັບປະກັນການເຄື່ອນໄຫວຕາມທິດລວມຂອງພັກ ແລະ ສືບຕໍ່ຈັດຕັ້ງພິມຄຳພີພະໄຕປິດົກລາວໃຫ້ສຳເລັດ, ສືບຕໍ່ປະກອບສ່ວນວຽກງານສັງຄົມສົງເຄາະ ແລະ ປະຕິບັດສອງວາລະແຫ່ງຊາດ, ໂດຍສະເພາະວາລະແກ້ໄຂບັນຫາຢາເສບຕິດ, ດ້ວຍການອົບຮົມຈິດໃຈປະຊາຊົນໃຫ້ປະຕິບັດຂະບວນການສີ່ບໍ່ ຄື ບໍ່ເສບ, ບໍ່ຊື້, ບໍ່ຂາຍ ແລະ ບໍ່ຜະລິດ, ລຳລຽງຢາເສບຕິດ. ສູນກາງອົງການພຸດທະສາສະໜາສຳພັນລາວ ຕ້ອງເປັນໃຈກາງເຕົ້າໂຮມຄວາມສາມັກຄີ ເປັນປຶກແຜ່ນພາຍໃນຄະນະອົງການພຸດທະສາສະໜາສຳພັນລາວແຕ່ລະຂັ້ນ, ພະສົງ, ສາມະເນນ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.